ມາເບິ່ງໂຄງການປັບປຸງ ແລະ ກະສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ໄລຍະເສັ້ນທາງແຕ່ນະຄອນຫຼວງວຽງຈັນຫາທາງແຂວງບໍລິຄຳໄຊ ລະຫວ່າງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ບໍລິສັດຮ່ວມທຶນລັດວິສາຫະກິດກໍ່ສ້າງທາງເລກ 8 R8CE ແລະ ບໍລິສັດສົມໄຊຈະເລີນກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ. ສຳລັບໂຄງການນີ້ ນັບຕັ້ງແຕ່ຫຼັກ 21 ຫຼືວ່າກິໂລແມັດ 21 ໄປຫາທາງແຂວງບໍລິຄຳໄຊນີ້ ຍັງແຕ່ຊ່ວງດຽວນີ້ເຈົ້າທ່ານຜູ້ຊົມ ທີ່ວ່າຍັງບໍ່ທັນໄດ້ສ້ອມແປງ ແລະ ກະປັບປຸງເທື່ອ. ເປັນເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ເສັ້ນເກົ່າເນາະ ຖືວ່າຖືກກໍ່ສ້າງມາຫຼາຍໆສິບປີແລ້ວ. ມາໄລຍະໜຶ່ງກໍຖືວ່າຊຸດໂຊມຫຼາຍແລ້ວ. ມາຮອດປັດຈຸບັນນີ້ກໍເຊັ່ນດຽວກັນ ໂດຍສະເພາະແມ່ນບ່ອນສີ່ແຍກໄຟແດງຫຼັກ 21 ນີ້ນະ ປັບປຸງແລ້ວກໍປັບປຸງອີກ ຢູ່ຈຸດຂີດນີ້ ກໍເປັນຂຸມເປັນບວກຄືເກົ່າເນາະ ຍາມຝົນມາ. ເນື່ອງຈາກຫຍັງ ເຮົາກໍເຫັນນຳກັນຢູ່ວ່າ ສ່ວນໃຫຍ່ແມ່ນລົດບັນທຸກເຂົ້າອອກຈຸດໆເສັ້ນນີ້ຫຼາຍໆ ເພາະວ່າຈຸດເສັ້ນນີ້ມັນເປັນເສັ້ນໜຶ່ງທີ່ວ່າຕັດຜ່ານເຂົ້າໄປໃສ່ຖະໜົນ 450 ປີ ໄປເຈາະອອກຊາຍແດນລາວໄທ ແຖວທ່ານາແລ້ງ. ເສັ້ນນີ້ລົດບັນທຸກຫຼາຍເຊັ່ນດຽວກັນເຈົ້າທ່ານຜູ້ຊົມ ແລະ ນອກຈາກນັ້ນກໍແມ່ນເປັນເສັ້ນທາງຫຼວງແຫ່ງຊາດທີ່ມີການໄປມາຕະຫຼອດເວັນຕະຫຼອດຄືນ. ແນ່ນອນລະ ມັນກະຍວດຍານພາຫະນະເພີ່ມຂຶ້ນ ກະເຫັນໄດ້ເຖິງທາງຊຸດໂຊມລົງ ເນື່ອງຈາກກໍ່ສ້າງມາຫຼາຍປີແດ່ ແລະ ກະຍັງອີກແຕ່ຊ່ວງນີ້ທີ່ວ່າຍັງບໍ່ທັນໄດ້ປັບປຸງ ແລະ ກະສ້ອມແປງ. ສະນັ້ນ ຖ້າຫາກວ່າເສັ້ນນີ້ປັບປຸງສ້ອມແປງສຳເລັດນີ້ ກໍຈະເຮັດໃຫ້ທາງຫຼວງແຫ່ງຊາດເລກທີ 13 ໃຕ້ນີ້ ໄປມາສະດວກບໍ່ລະເຈົ້າທ່ານຜູ້ຊົມ. ເນື່ອງຈາກວ່າໄລຍະທີ່ຜ່ານມາ ນັບຕັ້ງແຕ່ບໍລິຄຳໄຊລົງໄປຫາທາງພາກໃຕ້ນີ້ ຖືວ່າມີການປັບປຸງສ້ອມແປງດີເບິດ ເສັ້ນທາງກໍງາມນະເຈົ້າ. ມີແຕ່ວ່າຮັກສາຊ່ວຍກັນເດີ. ເອົາມາເບິ່ງທາງວິທະຍຸກະຈາຍສຽງແຫ່ງຊາດລາວເອງນີ້ ເພິ່ນກະໄດ້ເປີດເຜີຍໃຫ້ຮູ້ກ່ຽວກັບເລື່ອງພິທີເຊັນສັນຍາໂຄງການປັບປຸງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ໄລຍະນະຄອນຫຼວງວຽງຈັນຫາບໍລິຄຳໄຊ. ເຮົາມາເບິ່ງຄລິບວິດີໂອນີ້ນຳກັນ. ຕ້ອງຂໍຂອບໃຈນຳທາງວິທະຍຸກະຈາຍສຽງແຫ່ງຊາດລາວຫຼາຍໆເຈົ້າ ແລະ ຂໍອະນຸຍາດທີ່ນຳເຜີຍແຜ່ຄລິບວິດີໂອນີ້ໃຫ້ກັບສັງຄົມໄດ້ຮັບຮູ້ ເພາະວ່າປະຊາຊົນນີ້ໃຫ້ຄວາມສົນໃຈຫຼາຍໃນການກໍ່ສ້າງຖະໜົນຫົນທາງຢູ່ບ້ານເຮົາ. ວັນທີ 12 ມິຖຸນານີ້ ທີ່ໂຮງແຮມລາຊະວົງວັນດາວິຕາ ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ຈັດພິທີເຊັນສັນຍາໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ໄລຍະນະຄອນຫຼວງວຽງຈັນຫາແຂວງບໍລິຄຳໄຊ ລະຫວ່າງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ແລະ ບໍລິສັດຮ່ວມທຶນລັດວິສາຫະກິດກໍ່ສ້າງທາງເລກ 8 ແລະ ບໍລິສັດສົມໄຊຈະເລີນກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ. ຕາງໜ້າເຊັນບົດບັນທຶກລະຫວ່າງທ່ານ ສຸກສາຄອນ ສຸດຕັນນຸວົງ ຫົວໜ້າໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ໄລຍະນະຄອນຫຼວງວຽງຈັນຫາແຂວງບໍລິຄຳໄຊ ແລະ ທ່ານ ພູເຜືອນ ແສງພະຈັນ ຜູ້ອຳນວຍການລັດວິສາຫະກິດກໍ່ສ້າງທາງເລກ 8 ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ທ່ານ ສຸກສາຄອນ ສຸດຕັນນຸວົງ ກ່າວວ່າ ຈຸດປະສົງຂອງໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ໄລຍະນະຄອນຫຼວງວຽງຈັນຫາແຂວງບໍລິຄຳໄຊ ເພື່ອກໍ່ສ້າງ ແລະ ຟື້ນຟູບູລະນະຮັກສາຕອນທາງ 13 ໃຕ້ ກິໂລແມັດທີ 21 ຫາກິໂລແມັດທີ 71 ຍາວ 50 ກິໂລແມັດ ໃຫ້ເຊື່ອມຈອດກັບຕອນທາງ 13 ໃຕ້ ແຕ່ກິໂລແມັດທີ 71 ເມືອງທ່າພະບາດ ແຂວງບໍລິຄຳໄຊ ຫາກິໂລແມັດ 346 ແຂວງຄຳມ່ວນ ທີ່ຫາກໍກໍ່ສ້າງສຳເລັດ, ເຊິ່ງຕອນທີ 13 ກິໂລແມັດທີ 21 ຫາກິໂລແມັດທີ 71 ແມ່ນສ່ວນໜຶ່ງຂອງເສັ້ນທາງຫຼວງແຫ່ງຊາດ 13 ແລະ ເປັນທາງຫຼວງອາຊຽນທີ່ເຊື່ອມໂຍງເຊື່ອມຈອດ ເຮັດໜ້າທີ່ບໍລິການຂົນສົ່ງໂດຍສານສິນຄ້າ ແລະ ການເຂົ້າເຖິງການບໍລິການທ່ອງທ່ຽວ, ທັງເປັນການສ້າງທາງເຊື່ອມຈອດກັບນະຄອນຫຼວງວຽງຈັນ ແລະ ແຂວງພາກໃຕ້, ທາງຫຼວງແຫ່ງຊາດ ແລະ ບັນດາປະເທດອ້ອມຂ້າງ. ສຳລັບແຫຼ່ງທຶນໂຄງການປະກອບມີທຶນກູ້ຢືມຈາກທະນາຄານພັດທະນາພື້ນຖານໂຄງລ່າງອາຊີ ຫຼື AIIB 40 ລ້ານໂດລາ, ກອງທຶນອາບູດາບີເພື່ອການພັດທະນາ 20 ລ້ານໂດລາ ແລະ ທຶນສົມທົບຂອງລັດຖະບານສົມທົບກອງທຶນທາງປະມານ 12 ລ້ານໂດລາ, ເຊິ່ງພາຍຫຼັງກໍ່ສ້າງສຳເລັດ 3 ປີ, ບໍລິສັດຈະສືບຕໍ່ຈັດຕັ້ງປະຕິບັດວຽກງານບູລະນະຮັກສາໃນໄລຍະ 7 ປີ, ເຊິ່ງໄລຍະສັນຍາລວມເປັນ 10 ປີ. ຂອບເຂດໂຄງການເລີ່ມຕົ້ນຈາກບ້ານໂຄກສີວິໄລ ກິໂລແມັດ 221 300 ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄປສິ້ນສຸດທີ່ບ້ານໄຊສະຫວ່າງ ກິໂລແມັດ 71+300 ເມືອງທ່າພະບາດ ແຂວງບໍລິຄຳໄຊ. ໄລຍະທາງທັງໝົດ 50 ກິໂລແມັດ. ເສັ້ນທາງໄປຜ່ານນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ, ຜ່ານອີກສາມເມືອງ ຄື ເມືອງໄຊທານີ, ເມືອງປາກງື່ມ ແລະ ກະເມືອງທ່າພະບາດ ແຂວງບໍລິຄຳໄຊ. ນອກຈາກນັ້ນຍັງຜ່ານບ້ານ 21 ບ້ານ, 19 ບ້ານໃນນະຄອນຫຼວງວຽງຈັນ ແລະ ສອງບ້ານຢູ່ແຂວງບໍລິຄຳໄຊ. ທາງສີ່ຊ່ອງຈະລາຈອນ ເລີ່ມຈາກກິໂລແມັດ 21+300 ຫາກິໂລແມັດ 41+500 ມີຄວາມຍາວ 20.2 ກິໂລແມັດ, ມີຄວາມກວ້າງ 23 ແມັດ. ເສັ້ນທາງ ທາງສອງຊ່ອງຈະລາຈອນ ຜ່ານເຂດຊຸມຊົນ ລວງຍາວ 16.3 ກິໂລແມັດ, ຄວາມກວ້າງ 15 ແມັດ. ທາງສອງຊ່ອງຈະລາຈອນ ບໍ່ຜ່ານຊຸມຊົນ, ບໍ່ຜ່ານເຂດຊຸມຊົນ ລວງຍາວ 13.5 ກິໂລແມັດ, ຄວາມກວ້າງ 12 ແມັດ. ໂຄງການດັ່ງກ່າວນີ້ກໍ່ສ້າງເປັນທາງມາດຕະຖານທາງອາຊຽນ, ຮັບນ້ຳໜັກ 11 ໂຕນຕໍ່ເພົາ, ໜ້າທາງປູຢາງຂົ້ວ ຫຼື ອາສຟານຄອນກຣີດ. ທ່ານ ພູເພື່ອນ ແສງພະຈັນ ຜູ້ອຳນວຍການລັດວິສາຫະກິດກໍ່ສ້າງທາງເລກ 8 ຕາງໜ້າໃຫ້ບໍລິສັດຮ່ວມທຶນ ກ່າວຢືນຢັນວ່າ ໃນໄລຍະການປັບປຸງສ້ອມແປງ ແລະ ປົກປັກຮັກສາເສັ້ນທາງ ຈະປະຕິບັດບັນດາກົດໝາຍຄຳສັ່ງຂອງພາກລັດ, ເປັນຜູ້ຮັບເໝົາທີ່ດີ, ມີຈັນຍາບັນ, ຈະຈັດຕັ້ງປະຕິບັດໂຄງການໃຫ້ໄດ້ມາດຕະຖານເຕັກນິກ, ມີຄຸນນະພາບ, ນຳໃຊ້ຍາວນານ, ຈະເອົາໃຈໃສ່ວຽກງານຄວາມປອດໄພໃນການກໍ່ສ້າງໃຫ້ດີທີ່ສຸດ ເພື່ອຫຼີກເວັ້ນອຸບັດຕິເຫດທີ່ອາດຈະເກີດຂຶ້ນຈາກການປະຕິບັດວຽກງານ ແລະ ຄາດວ່າຈະໃຫ້ສຳເລັດຕາມເວລາທີ່ກຳນົດໄວ້. ນັ້ນຖືວ່າເປັນວິດີໂອຈາກວິທະຍຸກະຈາຍສຽງແຫ່ງຊາດລາວ ເພິ່ນໄດ້ເຜີຍແຜ່ກ່ຽວກັບພິທີເຊັນສັນຍາໂຄງການປັບປຸງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ໄລຍະແຕ່ນະຄອນຫຼວງວຽງຈັນຫາທາງແຂວງບໍລິຄຳໄຊ ລະຫວ່າງກົມຂົວທາງ, ກະຊວງໂຍທາທິການ ແລະ ຂົນສົ່ງ, ບໍລິສັດຮ່ວມທຶນລັດວິສາຫະກິດກໍ່ສ້າງທາງເລກ 8 R8CE ແລະ ກັບບໍລິສັດຊົມໄຊຈະເລີນກໍ່ສ້າງ ແລະ ສ້ອມແປງທາງຈຳກັດ, ຂົວທາງຈຳກັດຜູ້ດຽວເຈົ້າ. ຂໍຂອບໃຈນຳວິທະຍຸກະຈາຍສຽງແຫ່ງຊາດລາວອີກເທື່ອໜຶ່ງ. ຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມ. ຢ່າລືມກົດ Subscribe ເພື່ອເປັນກຳລັງໃຈ. ສະບາຍດີ. ດົມດອງ ຍັງຫອມໄປຮອດຫົວໃຈ ຍ້ອນດວງຈຳປາເຈົ້າເປັນບຸບຜາມາລາຍິ່ງໃຫຍ່ ຄົນລາວທຸກຫົວໃຈ ໃສ່ຊື່ຄວາມໝາຍຕໍ່ກັນ. ເບິ່ງເຈົ້າຍາມຂ້ອຍເຫງົາ.